ຮຽນຕາມລຳດັບຂັ້ນຂະໜາດເນາະ. ທຸກຄົນພ້ອມໜ້າພ້ອມຕາ ຍັງຂາດຜູ້ດຽວ ມາແບບພ້ອມພຽງຮຽງໜ້າກັນ ເພື່ອຈະພາເຂົ້າສາມັກຄີ ແລະ ກໍຂໍຖືໂອກາດນີ້ ອົງຊາຍຂອງພໍ່ແມ່ ພໍ່ແມ່ ແລະ ກໍຂໍສົມບັດ ສົມບັດສົມມາ ແລະ ກໍຂໍຄຳຊີ້ແນະຊີ້ນຳຈາກພໍ່ແມ່. ເມຍເວົ້າໃຫ້ຕາມລະ. ເອົາຂອງແທ້ ໃນໂອກາດຕ້ອນຮັບປີໃໝ່ ພ.ສ. 2560 ໄດ້ມາຮອດມາເຖິງນີ້ ພວກລູກພ້ອມດ້ວຍຄອບຄົວ ໄດ້ມາສົມບັດສົມມາພໍ່ແມ່ ຄຸນບິດາມານດາເນາະ ເນື່ອງໃນໂອກາດຕ້ອນຮັບປີໃໝ່ນີ້ ລູກເຕົ້າຂໍມາຂໍພອນ ສິ່ງໃດທີ່ວ່າເຮັດບໍ່ຖືກບໍ່ຕ້ອງໃນປີຜ່ານມາ ຂໍໂທດຂໍອະໄພ ແລະ ຂໍໃຫ້ມີແຕ່ສິ່ງດີໆນຳກ້າວເຂົ້າມາເນາະ ສາທຸ. ໃນວາລະໂອກາດປີໃໝ່ຟ້າໃໝ່ ວ່າຊິຂໍກິນເຊົ້າກິນເຫຼົ້າ ອັນນັ້ນຄັບ ໝົດເລີຍເຈົ້າ ສົມມາພໍ່ແມ່ ພໍແຕ່ພໍ່ແມ່ ໂອ້ ມັນຊິຊອບແຕ່ ມັນຊິແຕ່ ພໍຄຳນັ້ນທີ່ຜ່ານມາ ທີ່ຜ່ານມາ ປະມານນັ້ນ. ຄອບຄົວນັ່ງຢູ່ນີ້ ເນື່ອງໃນໂອກາດປີໃໝ່ຟ້າໃໝ່ເນາະ ກໍຂໍມາສົມບັດສົມມາຄຸນແມ່ປ້າເນາະ ໃຫ້ແມ່ປ້າໃຫ້ເນາະ ອັນໃດທີ່ຜ່ານມາທີ່ວ່າຜິດພາດເລື່ອງໃດກໍດີ ເລື່ອງບາງຢ່າງກໍດີເນາະ ຂໍແມ່ປ້າອະໂຫສິ ແລ້ວກໍຂໍມາຮັບພອນນີ້ແຫຼະ ອັນປີໃໝ່ນຳຄຸນແມ່ປ້າ. ໂດຍ ລືມ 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 ເອົາ ວ່າອີກບໍ່? ບໍ່ວ່າແລ້ວ ມັນຈັ່ງຊັ້ນ ບໍ່ແລ້ວ ເອົາ ຄອມເມັນແຕ່ລະຄົນເນາະ ປີໃໝ່ຟ້າໃໝ່ນີ້ ລູກຫຼານ ພ້ອມດ້ວຍຄອບຄົວ ມາຂໍສົມບັດສົມມາປູ່ກັບຍ່າ ເຮັດໃດຖ້າວ່າເຮັດອັນໃດບໍ່ຖືກບໍ່ຕ້ອງ ບໍ່ວ່າກາຍວາຈາໃຈ ຂໍໃຫ້ພໍ່ແມ່ອະໂຫສິກຳໃຫ້ລູກໄປຕາມພໍ່ແມ່ຄອບຄົວ ຂໍອວຍພອນໃຫ້ພໍ່ກັບແມ່ມີສຸຂະພາບແຂງແຮງ ປີໃໝ່ຟ້າໃໝ່ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ສາທຸ. ແລ້ວເດ້ ບໍ່ແລ້ວ ເອົາໄດ້ຝາກມາ ເອົາ ຕ້ອນຮັບປີໃໝ່ເນາະ ເອົາຍາວ ລູກເຕົ້າມາຂໍມາສົມບັດສົມມາພໍ່ແມ່ປູ່ກັບຍ່າ ຂໍໃຫ້